ມື້ນີ້ຈອຍກະຊິມາຣີວິວຕາມຄຳຂໍທີ່ຫຼາຍໆຄົນຂໍມາວ່າ ຈອຍເຮັດຄລິບໄປຫາໜໍ່ໄມ້ໃຫ້ເບິ່ງແດ່ ບໍ່ເຫັນເຈົ້າໄປຫາໜໍ່ໄມ້ດົນແລ້ວ. ມື້ນີ້ຈອຍກະຖືໂອກາດທີ່ມື້ທີ່ວ່າງທຸກຄົນໄປຫາໜໍ່ໄມ້. ອັນນີ້ກະຄືຈະເປັນໜໍ່ໄມ້ຮົກເດີ ໜໍ່ໄມ້ຊ່ວງນີ້ເອົາມາ ບໍ່ຮູ້ຈອຍວ່າຊິເອົາໄປເຮັດອີ່ຫຍັງດີ ຈອຍກະເລີຍເອົາມາເຮັດເປັນໜໍ່ໄມ້ແຫ້ງ ເຮັດໜໍ່ໄມ້ແຫ້ງໄວ້ກິນດົນໆ. ສຳລັບຜູ້ໃດທີ່ມັກເບິ່ງຄລິບເຕັມກະກຽມໄປຮັບຊົມຄລິບຍາວຄລິບເຕັມກັນເລີຍເດີທຸກຄົນ. ວ່າແລ້ວກະໄປກຽມຮັບຊົມຄລິບເຕັມຄລິບຍາວກັນເລີຍເດີ ວ່າຈອຍເຮັດແນວໃດແນວໃດ ໄປເບິ່ງກັນເລີຍ. ສະບາຍດີທຸກຄົນ ມື້ນີ້ຈອຍກະຄືກຽມຕົວເຂົ້າໃນຫ້ວຍເດີ ໄປຫາໜໍ່ໄມ້. ຢ່າງແລກເລີຍກະຕ້ອງກຽມເຄື່ອງກຽມຂອງເຂົ້າໃນຫ້ວຍກ່ອນ ບໍ່ວ່າຈະເປັນການນຸ່ງເຄື່ອງນູ້ນນີ້ນັ້ນ ເຂົ້າໄປປ່າກະຄືຕ້ອງນຸ່ງໂສ້ງເສື້ອຍາວ ເພາະວ່າບໍ່ຊັ້ນໂຕຍຸງກະຊິກັດ. ຫຼັງຈາກນັ້ນກະເດີນທາງອອກຈາກຖຽງນາ ຫຼັງຈາກເດີນທາງອອກຖຽງນາແລ້ວກະຄືຕ້ອງຜ່ານຫ້ວຍເລັກຫ້ວຍນ້ອຍ ຫ້ວຍນ້ອຍຫ້ວຍໃຫຍ່ມາເລື້ອຍໆແບບນີ້ແຫຼະທຸກຄົນ. ກະຄືຈະເປັນອັນຫ້ວຍເດີ ອັນນີ້ກະຈະເປັນແມ່ນ້ຳລຳທານ ອັນນີ້ຈະເປັນຫ້ວຍໃຫຍ່ແລ້ວ. ແລ້ວຕໍ່ມາກະຄືບ່ອນທີສາມ ກະຄືຕໍ່ມາເປັນຫ້ວຍນ້ອຍ ຫ້ວຍກິນນ້ຳເດີທຸກຄົນ. ອັນນີ້ກະຄືຈະເປັນຫ້ວຍກິນນ້ຳ ອັນຢູ່ບ້ານຈອຍກະຄືກິນນ້ຳ ກະຄືຈະກິນນ້ຳຫ້ວຍຈັ່ງຊີ້ ແຕ່ວ່າກ່ອນອື່ນໝົດຈອຍກະຕ້ອງຕັກນ້ຳໄປກິນກ່ອນທຸກຄົນ ຕັກນ້ຳຫ້ວຍນີ້ແຫຼະ ນ້ຳກິນເຮົາກະຄືຈະກິນນ້ຳຫ້ວຍຈັ່ງຊີ້ເດີ. ແລ້ວແຕ່ຄວາມສະດວກສະບາຍຂອງເຮົາ ຢາກກິນນ້ຳແນວໃດກະຄືເອົາເລີຍ ແຕ່ວ່າຫຼັກໆກະຄືຕ້ອງກິນນ້ຳຫ້ວຍຈັ່ງຊີ້ ເພາະວ່າບ້ານເຮົາກະຄືກິນນ້ຳຫ້ວຍ. ຢູ່ບ້ານຈອຍກິນນ້ຳຫ້ວຍແບບນີ້ຍັງບໍ່ເປັນຫຍັງເດີທຸກຄົນ ເພາະວ່າບ້ານເຮົານ້ຳເຂົາບໍ່ໄດ້ໃສ່ສານເຄມີ ບໍ່ວ່າຈະແບບວ່າຢູ່ໃນຫ້ວຍເຮັດໄຮ່ເຮັດນາ ເຂົາກະບໍ່ໄດ້ໃສ່ສານເຄມີ ບໍ່ໄດ້ໃສ່ຢາຂ້າຫຍ້າອີ່ຫຍັງທັງສິ້ນ. ເພາະສະນັ້ນເຮົາກະຄືກິນນ້ຳຫ້ວຍ ແຕ່ວ່າຕັກນ້ຳມາແລ້ວຮູ້ສຶກຢາກກິນນ້ຳ ແຕ່ກ່ອນຊິກິນນ້ຳຈອຍກະຕ້ອງເອົາມາປະສົມກັບຄໍລາຟິວດີພາດກ່ອນເດີທຸກຄົນ. ຄໍລາຟິວດີພາດນີ້ກະຄືຈະຊ່ວຍລົດອັນສານພິດອອກຈາກຮ່າງກາຍທຸກຄົນ. ບໍ່ວ່າຈະເຮົາກິນອີ່ຫຍັງຮູ້ສຶກຜິດຂຶ້ນມາ ແບບວ່າບໍ່ສະບາຍທ້ອງ ຢ່າງເຊັ່ນ ເຈັບທ້ອງ ປວດທ້ອງ ແບບວ່າໄປຖ່າຍບໍ່ສະດວກ ຖ່າຍບໍ່ສະບາຍ ກະສາມາດກິນຄໍລາຟິວດີພາດນີ້ໃສ່ເດີທຸກຄົນ. ຫຼັງຈາກເອົາຄໍລາຟິວດີພາດອອກມາແລ້ວ ຈອຍກະຕ້ອງປະສົມນ້ຳທຸກຄົນ. ອັນນ້ຳດື່ມຕຸກໜຶ່ງແບບນີ້ ເຮົາກະສາມາດປະສົມໃນຄໍລາຟິວປະມານສອງບ່ວງກະພໍແລ້ວເດີທຸກຄົນ ບໍ່ຕ້ອງເອົາໃສ່ຫຼາຍເດີ ກະໃສ່ປະມານໜຶ່ງຕຸກນ້ຳດື່ມກະສາມາດໃສ່ໄດ້ສອງບ່ວງ. ອັນນີ້ກະຄືຕຸກນ້ຳດື່ມມັນບໍ່ໃຫຍ່ ຈອຍກະເອົາໃສ່ສອງບ່ວງກະບໍ່ໄດ້ເຕັມເດີທຸກຄົນ ເອົາໃສ່ແບບວ່າໜ້ອຍດຽວກະໄດ້ແລ້ວ. ຫຼັງຈາກນີ້ເຮົາກະຄືເອົາຄໍລາຟິວໃສ່ແລ້ວ ເຮົາກະສັກສັນ ສັກສັນໃຫ້ມັນເຂົ້າກັນເດີທຸກຄົນ. ກ່ອນເຮົາຈະກິນ ເຮົາກະຕ້ອງສັກສັນໃຫ້ມັນ ຄໍລາຟິວກັບນ້ຳມັນປະສົມກັນເຂົ້າກັນ ແລ້ວຈັ່ງກິນ. ຄໍລາຟິວດີພາດນີ້ກະຄືຈະບໍ່ມີກິ່ນເຜັດ ບໍ່ມີກິ່ນຄາວ ບໍ່ມີກິ່ນຂົມ ບໍ່ມີກິ່ນອີ່ຫຍັງທັງສິ້ນທຸກຄົນ ກະຄືຈະມີແຕ່ກິ່ນຫອມໆໜ້ອຍໜຶ່ງ ແລ້ວກະຊິຫວານໆໜ້ອຍໜຶ່ງ. ຜູ້ໃຫຍ່ກິນໄດ້ ເດັກນ້ອຍກະກິນໄດ້ຄືກັນ. ສຳລັບຜູ້ໃດທີ່ສົນໃຈຢາກໄດ້ ກະສາມາດສັ່ງຊື້ຜ່ານທາງເອື້ອຍບົວພາໄດ້ເລີຍເດີທຸກຄົນ. ບໍ່ວ່າຈະໄປຄົ້ນຫາຢູ່ໃນຕິກຕັອກ ເຟສບຸກຂອງເອື້ອຍບົວພາກະໄດ້ ຄົ້ນຫາຄຳວ່າບົວພາ ຫຼືວ່າອັນຄໍລາຟິວບົວພາກະຊິເຫັນແລ້ວ. ຈາກນີ້ຈອຍກະຕໍ່ມາເດີນທາງເຂົ້າໃນຫ້ວຍຕໍ່ທຸກຄົນ. ຫ້ວຍກະຄືຈະເປັນຫ້ວຍນ້ອຍໆ ຫຼາຍຄົນກະສົງໄສວ່າຫ້ວຍນ້ອຍຈັ່ງຊີ້ ຮອດຍາມອັນນ້ຳມັນແຫ້ງ ລະດູແລ້ງມາຊິແຫ້ງບໍ່? ກະຄືລະດູແລ້ງກະບໍ່ແຫ້ງເດີ ເຖິງວ່ານ້ຳຊິນ້ອຍ ແຕ່ວ່າມັນກະໄຫຼຕະຫຼອດທັງປີ. ຫຼັງຈາກນີ້ຕໍ່ມາກະຄືມາເລາະຫາໜໍ່ໄມ້ທຸກຄົນ. ແຕ່ກ່ອນຊິຫາໜໍ່ໄມ້ມາ ຍ່າງມາດົນເດ້ ເຮົາກະຮູ້ສຶກວ່າເມື່ອຍ ກະຕ້ອງກິນນ້ຳໃສ່ກ່ອນ. ນ້ຳກະຄືຈະເປັນຄໍລາຟິວເດີທຸກຄົນ. ຫຼັງຈາກນີ້ເຮົາກະຄືກຽມຫັກເອົາໜໍ່ໄມ້ ຫາເອົາໜໍ່ໄມ້ທຸກຄົນ. ໜໍ່ໄມ້ນີ້ຊ່ວງນີ້ຈອຍບໍ່ຮູ້ຊິໄປເຮັດຫຍັງ ໜໍ່ໄມ້ມັນກະສູງໝົດແລ້ວ ບໍ່ຍັງມີແລ້ວເດີ ໜໍ່ໄມ້ເຕ້ຍໆ ເພາະວ່າໜໍ່ໄມ້ມັນຈະສູງໝົດແລ້ວ. ລະດູນີ້ມັນກະຮອດລະດູທີ່ໜໍ່ໄມ້ມັນຈະແກ່ຂຶ້ນເປັນລຳແລ້ວ ຈອຍກະຕ້ອງມາຫາທຸກຄົນ. ມາຫາຈອຍກະຈະເອົາແບບອ່ອນໆເດີ ສະເພາະໜໍ່ໄມ້ນີ້ ເພາະວ່າຈອຍຈະເອົາໄປຕົ້ມເດ້ທຸກຄົນ. ຈອຍຈະເອົາໄປຕົ້ມ ແລ້ວກະເຮັດໜໍ່ໄມ້ອັນຕາກແຫ້ງເອົາໄວ້ ເອົາໄວ້ກິນຍາມດົນໆ ຍາມມັນບໍ່ມີ. ແຕ່ວ່າເອົາທີ່ຈິງໜໍ່ໄມ້ບ້ານຈອຍບໍ່ແມ່ນວ່າຈະບໍ່ມີດອກ ມີທຸກລະດູເລີຍ ບໍ່ວ່າຈະເປັນລະດູແລ້ງກະຈະມີໜໍ່ໄມ້ຂົມ ໜໍ່ໄມ້ກູດ ອີ່ຫຍັງນູ້ນນີ້ນັ້ນ. ແຕ່ວ່າຖ້າເປັນລະດູຝົນ ຄືຊ່ວງນີ້ຄືຈະເປັນລະດູຝົນ ໜ້າຝົນກະຄືຈະເປັນອັນໜໍ່ໄມ້ນີ້ທຸກຄົນ ຈະເປັນໜໍ່ໄມ້ຮົກ. ໜໍ່ໄມ້ລະດູຝົນກະຄືມີຫຼາຍແຮງເລີຍ ບໍ່ວ່າຈະເປັນໜໍ່ໄມ້ຫວານ ໜໍ່ໄມ້ຮົກ ໜໍ່ໄມ້ຊາງ ໜໍ່ໄມ້ສອດ ໂອ້ໂຫ ໂຄດຫຼາຍເລີຍ. ສ່ວນອັນຢູ່ສູງເອົາບໍ່ໄດ້ ເຮົາກະເອົາໄມ້ຂໍເກາະເອົາທຸກຄົນ ເອົາໄມ້ຂໍເກາະລາກລົງມາ ແລ້ວມັນກະຕົກມາຈັ່ງຊີ້. ໜໍ່ໄມ້ຢູ່ບ້ານຈອຍແບບນີ້ແຫຼະ ໂຄດມີຫຼາຍເລີຍ ບໍ່ຕ້ອງປູກເດີ. ໜໍ່ໄມ້ຊະນິດນີ້ນະ ມັນຈະອອກຕາມປ່າຕາມພູເຂົາ ພໍອອກຈາກບ້ານ ອອກຫ່າງຈາກໝູ່ບ້ານ ບໍ່ແມ່ນຫ່າງຈາກໝູ່ບ້ານ ອ້ອມໆໝູ່ບ້ານທີ່ເຮົາຢູ່ກະຈະມີແຕ່ໜໍ່ໄມ້ ແບບໜໍ່ໄມ້ຮົກນີ້ແຫຼະທຸກຄົນ. ໜໍ່ໄມ້ຮົກເຮົາມັນອອກເອງເລີຍ. ອັນນີ້ກະໂຄດສູງ ຈົນເປັນລຳແກ່ຂຽວຂຶ້ນແລ້ວ ຈອຍມາຫາກະບໍ່ຮູ້ວ່າຊິຫາເອົາຈັ່ງໃດ ມັນບໍ່ຄ່ອຍເຫັນມີ ເພາະວ່າມັນສູງໝົດແລ້ວ. ຈອຍກະບັກເອົາລົງມາເລີຍທຸກຄົນ ເອົາຍອດມັນເດ້ ກະຄືຈະເປັນໜໍ່ໄມ້ຮົກເດີທຸກຄົນ. ເລື່ອງກິນນີ້ກະຄືບໍ່ຕ້ອງຍາກວ່າຊິບໍ່ມີໜໍ່ໄມ້ກິນ ໜໍ່ໄມ້ຢູ່ບ້ານຂ້ອຍໂຄດມີຫຼາຍເລີຍແຫຼະ. ຫຼັງຈາກນີ້ຫາໄປຫາມາ ຈອຍກະເອົາແບບວ່າທຸກຄົນບໍ່ຮູ້ວ່າຊິໄປຫາແຕ່ລະ ໄປເອົາບ່ອນດຽວກັນ ມັນກະແບບ ມັນກະມີບ່ອນດວງສອງດວງໄປແບບນີ້ ມັນກະຄື ກ່ອນຈະໄປຕັ້ງຄລິບ ຕັ້ງກ້ອງບ່ອນນັ້ນບ່ອນນີ້ ຖ່າຍຄລິບມາປາກຄົນດຽວມັນກໍຍາກ. ຈ້ອຍກໍເລີຍເອົາໜໍ່ໄມ້ມາທ້ອນໄວ້ແບບໃນສຸມດຽວ ຄືຈັ່ງວ່າມັນອອກໃນບ່ອນດຽວ ແລ້ວຈ້ອຍກໍມາປອກເອົາແບບນີ້ເລີຍເດີທຸກຄົນ. ຕັ້ງກ້ອງບ່ອນນີ້ມັນສະບາຍ ກໍຕັ້ງບ່ອນນີ້. ອັນນີ້ກໍຄືເອົາມາໂຄດຫຼາຍເລີຍ ມາກອງໄວ້ບ່ອນດຽວ ແລ້ວກໍປອກເອົາແບບນີ້ເລີຍ. ອັນນີ້ກໍຄືຈະເປັນໜໍ່ໄມ້ຮົກ. ໜໍ່ໄມ້ຮົກບໍ່ໄດ້ໝາຍຄວາມວ່າໜໍ່ໄມ້ 6 ໂລ 5 ໂລ ອີ່ຫຍັງແບບນີ້ ເພາະວ່າຫຼາຍຄົນແບບມັກເຂົ້າໃຈວ່າ ໜໍ່ໄມ້ຮົກມັນນ້ຳໜັກມັນໜັກຮອດ 6 ໂລ ວ່າຈັ່ງຊັ້ນ ກໍຄືມັນບໍ່ແມ່ນ ມັນເປັນຊື່ຂອງມັນ. ໜໍ່ໄມ້ຮົກກໍໜ້າຈະເປັນເພາະລຳອັນນີ້ລະ ເບິ່ງອັນບ່ອນສຸມອັນນີ້ມັນໂຄດຮົກ ແບບວ່າມັນມີຊະນີຫຼາຍໂພດ ເຂົາກໍເລີຍເອີ້ນວ່າໜໍ່ໄມ້ຮົກ. ຫຼັງຈາກນີ້ຫາໄປຫາມາ ຈ້ອຍກໍຄືຈະໄດ້ມາພໍ້ຢູ່ບ່ອນນີ້ແຫຼະທຸກຄົນ. ມັນກໍຄືໄດ້ຫຼາຍພໍແລ້ວ ເອົາມາກອງນີ້ ແລ້ວກໍປອກຄືໂຄດໄດ້ຫຼາຍ ແລ້ວກໍເອົາມາໃສ່ຖົງ. ວ່າໂຄດໄດ້ຫຼາຍກໍບໍ່ໄດ້ຫຼາຍດອກ ໄດ້ພໍເທົ່າທີ່ເຮົາຈະກິນນູ້ນນີ້ນັ້ນ ແລ້ວກໍພໍແລ້ວ. ຫຼັງຈາກນີ້ກ່ອນກັບ ຈ້ອຍກໍກິນຄໍລາຟິວດີພັດໃສ່ຄືເກົ່າທຸກຄົນ. ອັນນີ້ກໍຄືຈະເປັນຄໍລາຟິວດີພັດເດີ. ສຳລັບຜູ້ໃດທີ່ສົນໃຈຢາກໄດ້ ກໍສາມາດສັ່ງຊື້ຜ່ານທາງເອື້ອຍບົວພາ ຫຼືວ່າເບີໂທລະສັບຂອງເອື້ອຍບົວພາ 02099266456 ໂຕນີ້ໄດ້ເລີຍເດີທຸກຄົນ. ອັນນີ້ກໍຄືຈະເປັນເບີຂອງເອື້ອຍບົວພາເດີ ເຈົ້າຂອງແບຣນຄໍລາຟິວດີພັດ. ສຳລັບຜູ້ໃດທີ່ຢາກກິນກໍສາມາດສັ່ງກັບເອື້ອຍເພິ່ນໄດ້. ຫຼັງຈາກໄດ້ໜໍ່ພໍແລ້ວ ຈ້ອຍກໍກັບມາຖຽງນາທຸກຄົນ. ພໍກັບມາຖຽງນາແລ້ວກໍອອກຈາກຖົງ ອອກຈາກຖົງກຽມແບບວ່າຈະໄປຕົ້ມເດ້ທຸກຄົນ. ແຕ່ວ່າກ່ອນຈະໄປຕົ້ມກໍຄືມາຮອດຖຽງມັນເມື່ອຍ ແລ້ວກໍຄືກິນຄໍລາຟິວດີພັດໃສ່. ຄໍລາຟິວດີພັດເຮົາເອົາໃສ່ປະສົມນ້ຳກິນຢູ່ແລ້ວທຸກຄົນ ກໍຄືກິນຄໍລາຟິວໃສ່. ຫຼັງຈາກນັ້ນແລ້ວກໍຄືກຽມອັນໜໍ່ ໜໍ່ກໍຄືຕ້ອງເຊາະອັນກາບມັນອອກ ກາບອ່ອນໆ ຫຼືວ່າອີ່ຫຍັງທີ່ມັນແກ່ອອກເລີຍທຸກຄົນ. ເຮົາກໍກຽມແບບວ່າຈະໄປຕົ້ມນະ ກ່ອນຕົ້ມກໍຄືຕ້ອງອັນແກະອັນແບບວ່າກາບມັນອອກອີກເທື່ອໜຶ່ງ ກາບມັນໂຕໃດທີ່ມັນບໍ່ງາມ ຫຼືວ່າມັນແກ່ຫຍັງແບບນີ້ກໍສາມາດເອົາອອກໄດ້. ຫຼັງຈາກນີ້ເຮົາກໍເຈາະບອງເຈາະຮູມັນນຳທຸກຄົນ. ອັນເຮົາຕ້ອງເຈາະໃຫ້ມັນເປັນຮູ ໄດ້ຕົ້ມມັນຈະໄດ້ຈືດໄວ. ເອົາທີ່ຈິງເຮົາຕົ້ມບໍ່ໄດ້ຕົ້ມໃຫ້ມັນຈືດ ແຕ່ຕົ້ມໃຫ້ມັນອ່ອນໆໜ້ອຍໜຶ່ງ ແລ້ວເຮົາກໍສາມາດເອົາມາຝານໆ ມາຊອຍໆ ໃຫ້ມັນເປັນປ່ຽງເປັນປ່ຽງ ແລ້ວເຮົາກໍສາມາດເອົາໄປຕາກແດດໄດ້ທຸກຄົນ. ອັນນີ້ກໍຄືຈະເປັນໜໍ່ໄມ້ຮົກເດີ ບາງດວງກໍດວງໃຫຍ່ ບາງດວງກໍດວງນ້ອຍ. ເອົາມາໃບມັນກໍຄືບໍ່ເອົາເລີຍເດ້ ເພາະວ່າຈະໄປຕາກແດດ. ອັນແຕ່ກ່ອນຫັ້ນຄືເຮົາຈະເອົາຂາຍໃຫ້ຜູ້ຈີນ ເອົາຂາຍໃຫ້ຈີນ. ແຕ່ກ່ອນເຮົາກໍເອົາແບບນີ້ເດີ ຕອນສະໄໝຈ້ອຍຍັງນ້ອຍພຸ້ນ ກໍບໍ່ຮູ້ວ່າພໍ່ແມ່ອັນເຂົາຂາຍໂລເທົ່າໃດ ກໍບໍ່ໄດ້ຖາມພໍ່ແມ່ວ່າ ເຂົາກໍເຮັດແບບທີ່ຈ້ອຍເຮັດນີ້ແຫຼະທຸກຄົນ ເອົາມາຕົ້ມແບບນີ້ ແລ້ວກໍເອົາໄປຕາກແດດ ຕາກແດດແຫ້ງ ແລ້ວກໍຂາຍໃຫ້ຈີນ ຈີນມາຊື້. ແຕ່ວ່າຕອນນີ້ກໍຄືສ່ວນຫຼາຍຈີນຈະມາຕັ້ງເຕົາອົບເອງເລີຍ ບໍ່ຈຳເປັນອັນເຮົາຕ້ອງໄປຕົ້ມຫຍັງແບບນີ້. ແຕ່ວ່າມາປີນີ້ກໍບໍ່ມີຜູ້ໃດມາຊື້ຄືເກົ່າເດີ ເຮົາກໍຄືເອົາມາເຮັດກິນເອງແບບນີ້ທຸກຄົນ ເອົາໄວ້ກິນດົນໆ ກໍຄືຈະເອົາມາເຮັດແບບນີ້. ດຽວຈ້ອຍຊິອັນ ຫຼັງຈາກອັນເຊາະກາບເຊາະເປືອກອີ່ຫຍັງອອກໝົດແລ້ວ ຕໍ່ມາກໍຄືມາລ້າງນ້ຳທຸກຄົນ ລ້າງນ້ຳໃຫ້ມັນ ລ້າງນ້ຳ. ຫຼັງຈາກລ້າງນ້ຳແລ້ວ ຕໍ່ມາກໍຄືກຽມໄປອັນຈະຕົ້ມເດ້ທຸກຄົນ ລ້າງນ້ຳກ່ອນຕົ້ມ. ຫຼັງຈາກລ້າງນ້ຳແລ້ວ ແລ້ວຕໍ່ມາກໍຄືກຽມມາດັງໄຟ ດັງໄຟກຽມຊິຕົ້ມ. ດັງໄຟຈ້ອຍກໍດັງຢູ່ນອກເລີຍເດີ ປົກກະຕິຈ້ອຍກໍດັງຢູ່ໃນຖຽງນານະ ດັງຢູ່ໃນຖຽງນາມັນມືດມາທຸກຄົນ ກໍເລີຍມາດັງຢູ່ນອກເລີຍ ມັນຈະໄດ້ແຈ້ງສະຫວ່າງ. ແລ້ວກໍເອົາໝໍ້ໃຫຍ່ເລີຍເດີ ເພາະວ່າເອົາໝໍ້ນ້ອຍມັນກໍບໍ່ໝົດ ເອົາໝໍ້ໃຫຍ່ເລີຍ ເອົາໝໍ້ໃຫຍ່ແລ້ວກຽມຕົ້ມ. ກໍເອົານ້ຳໃສ່ຄຸໜຶ່ງທຸກຄົນ ກໍພໍດີໃຫ້ມັນຖ້ວມກັບໜໍ່ທີ່ເຮົາຈະໃສ່. ແລ້ວຫຼັງຈາກນີ້ກໍເອົາໜໍ່ໃສ່ລົງໄປ ແລ້ວກໍໃຫ້ນ້ຳມັນຖ້ວມເດ້ທຸກຄົນ ນ້ຳມັນຖ້ວມໜໍ່. ຫຼັງຈາກນີ້ກໍເອົາຝາໝໍ້ປົກໄວ້ ພະຍາຍາມດັງໄຟໃສ່ໃຫ້ໝໍ້ມັນຟົດ ໝໍ້ມັນເດືອດ ໃຫ້ໜໍ່ມັນອ່ອນ. ເຮົາບໍ່ຕ້ອງຕົ້ມໃຫ້ມັນຈືດກໍໄດ້ ຕົ້ມພຽງແຕ່ວ່າໃຫ້ໜໍ່ມັນອ່ອນກໍໄດ້ແລ້ວ. ເພາະວ່າຈະໄປຕາກແດດ ເວລາເຮົາອັນຕາກແດດມັນແຫ້ງແລ້ວ ກ່ອນເຮົາຊິກິນ ເຮົາຈັ່ງເອົາມາເຮັດກິນໃໝ່ຄືເກົ່າເດ້. ອັນນີ້ກໍຄືຈະເອົາໄປເຮັດໜໍ່ໄມ້ແຫ້ງເດີທຸກຄົນ. ຫຼັງຈາກນີ້ກໍຄືແບບດົນສັກພັກໜຶ່ງ ມັນກໍຄືເລີ່ມສຸກແລ້ວທຸກຄົນ ແລ້ວບໍ່ແມ່ນ ມັນກໍອ່ອນແລ້ວ ເວົ້າແຕ່ສຸກ ເວົ້າແຕ່ຈືດ ມັນອ່ອນແລ້ວທຸກຄົນ. ຫຼັງຈາກນີ້ແລ້ວກໍຄືເອົາມາອັນ ຢຸດໄຟອອກ ຢຸດໄຟອອກມາແລ້ວ ມັນເຢັນແລ້ວ ກໍຄືຕັກເອົາໃສ່ສາມາ ແລ້ວກໍມາຝານທຸກຄົນ ມາຝານ ມາຊອຍໃຫ້ມັນເປັນປ່ຽງເປັນປ່ຽງເດີ. ເຮົາກໍຊອຍແບບວ່າແນວໃດກໍໄດ້ ພຽງແຕ່ວ່າຄິດວ່າມັນຕາກແດດແລ້ວມັນຊິແຫ້ງໄວ ເຮົາກໍຊອຍໄປເລີຍ ກໍຄືຊອຍແບບນີ້ເດີ. ຫຼັງຈາກຊອຍອັນນີ້ແລ້ວ ແລ້ວຕໍ່ມາກໍຄືແບບວ່າເອົາໃສ່ອັນໃນອັນຊາມທຸກຄົນ ເຮົາກໍຄືເອົາໃສ່ໃນຊາມ ແລ້ວຈັ່ງຈະໄປຕາກ ແລ້ວກໍຊອຍໆໃສ່ໃນຊາມແບບນີ້ທຸກຄົນ ເຮົາກໍຊອຍໆໄປເລື້ອຍໆ ຊອຍແນວໃດກໍໄດ້ເທົ່າທີ່ແບບແນວວ່າ ຄິດວ່າມັນຈະຕາກແດດມັນຈະແຫ້ງໄວ ເຮົາກໍຊອຍປ່ຽງອັນແລບໆ ຄັນເຮົາຢາກໃຫ້ມັນນານແຫ້ງກໍຊອຍໃຫຍ່ໆ ຢ່າງແບບນີ້. ຫຼັງຈາກນີ້ເຮົາກໍຄືແລ້ວແລ້ວ ຫຼັງຈາກນັ້ນກໍເອົາໃສ່ໃນເຄິ່ງທຸກຄົນ ເຄິ່ງທີ່ເຮົາຕາກໝາກເຜັດ ຕາກອັນແນວຂອງກິນແຫ້ງຢູ່ໃນແຕ່ລະມື້. ອັນນີ້ເຄິ່ງກໍຄືຈະແມ່ເຖົ້າເປັນຄົນເຮັດເດີ. ຫຼັງຈາກນີ້ເຮົາກໍເອົາໄປຕາກແດດແລ້ວ. ສຳລັບຄລິບໂຕນີ້ຈ້ອຍກໍຄື ຈົບສ່ຳນີ້ແລ້ວເດີທຸກຄົນ. ສຳລັບຜູ້ໃດມັກເບິ່ງຄລິບແບບນີ້ກໍຝາກກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ໄວ້ແລ້ວກໍໄປ ບາຍບາຍ.